ສະຕິດໜີ້ບໍ່ໝາກໂມນີ້? ເງິນ 10,000 ໜຶ່ງ. ຈຸບແຕ່ໝາກໂມ ກະບະກະເບາະເດ້. ຄືໄດ້ຍິນຂ່າວວ່າຜົວໄປຫາເງິນແລ້ວບໍ່? ໄປໄດ້ສີ່ຫ້າມື້ແລ້ວ. ເພິ່ນໄປເຮັດງານຫຍັງ? ງານລ້ຽງງົວ. ໄປລ້ຽງງົວ. ເພິ່ນໃຫ້ເດືອນເທົ່າໃດ? 3 ລ້ານ 5. 3 ລ້ານ 5. ແມ່ນ. ຢູ່ກິນນຳເພິ່ນບໍ່? ແມ່ນ. ມັນຈັ່ງຢູ່ ນີ້ 35,000. ແມ່ນ. ເອົາ ຈະຊິໃຫ້ກ່ອນ ໂອ້ຍເນາະ ເອົາໄປຈ່າຍຊະເດີ ຊະເດີ ຢ່າຕົວະກັນໄດ໋. ບໍ່ຕົວະ. ເອົາ ເອົາໄປຈ່າຍຊະ. ຂອບໃຈເດີ ຂອບໃຈ. ຂອບໃຈເດີ. ບໍ່ຢ້ຽມເພິ່ນລະ ຄືບໍ່ໄດ້ເດີ່ງດ່າງບໍ່? ລອງໃສ່ເບິ່ງດູ ມັນໄວ້ຄັກແນ່ພີ່ນ້ອງ. ຕຽມໄວ້ແລ້ວເນາະ. ຕຽມໄວ້ ຫຼືວ່າຂອບຄຸນທາງເອື້ອຍໃຈດີຫຼາຍໆເດີເນາະ ທີ່ວ່າຊື້ທີ່ຢູ່ທີ່ນອນ ຊ່ວຍນ້ອງທຸກຢ່າງເນາະ ຊ່ວຍເຮັດຫ້ອງຢູ່ຫ້ອງນອນ. ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າຄືເດີມພີ່ນ້ອງ ກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ທາງສາວບຸນກະອອກໄປສັ່ງຕຽງພີ່ນ້ອງເອີຍ ແຕ່ວ່າເພິ່ນກຳລັງຊິມາສົ່ງເພິ່ນວ່າເນາະ ແຕ່ວ່າທີ່ນອນນະເຮົາຊື້ແລ້ວເຮົາເອົາມາເອົາເອງ ເພາະວ່າເຮົາຊື້ຄົນລະຮ້ານເນາະ. ຕອນນີ້ເພິ່ນກຳລັງມາສົ່ງ ເພິ່ນວ່າຈັ່ງໃດກະ ພີ່ນ້ອງເອີຍ ຖ້າເບິ່ງນຳກັນເນາະ ວ່າຊິງາມສ່ຳໃດ ຂີ້ຮ້າຍສ່ຳໃດຫັ້ນນະທຸກຄົນເນາະ. ລາຄາກະຖືວ່າແພງພີ່ນ້ອງເອີຍ ແຕ່ວ່າມັນກະງາມ ມັນລະອຽດເນາະ ກະເລີຍເອົາ. ລາຄາຂອງເພິ່ນກະຕົກຢູ່ປະມານ 6,800 ບາດເນາະ. ເພິ່ນເວົ້ານີ້ 7,000 ພີ່ນ້ອງເອີຍ ເພິ່ນກະຫຼຸດລົງມາໃຫ້ເນາະ ເພິ່ນຫຼຸດລົງມາໃຫ້ 200 ເພາະວ່າຄ່າສົ່ງນຳວ່າຊັ້ນ. ເຮົາກະເລີຍວ່າ ເອົ້າ 6,800 ກະ 6,800 ພີ່ນ້ອງເອີຍ. ແລ້ວກະທີ່ນອນນີ້ 4,500 ເນາະ ເຮົາຊື້ນີ້ ລວມທັງເບິດທັງມວນກະຕົກຢູ່ 11,300 ບາດເນາະ. ເຮົາຊື້ທີ່ນອນມື້ນີ້ເນາະ ກະຂອບໃຈເດີທາງເອື້ອຍໃຈດີເນາະ ທີ່ວ່າຊື້ທີ່ຢູ່ທີ່ນອນໃຫ້ ທຸກສິ່ງທຸກຢ່າງທີ່ຊ່ວຍເຫຼືອມານະ. ຂອບໃຈສຳລັບທຸກສິ່ງທຸກຢ່າງເນາະ ຂອບໃຈເອື້ອຍອ້າຍທຸກຄົນ ເອື້ອຍນ້ອຍ ອ້າຍຫງວນ ແລ້ວກະທັງອ້າຍທີເນາະ ທີ່ວ່າຊ່ວຍນ້ອງມາໂດຍຕະຫຼອດເນາະ. ຂອບໃຈເດີເອື້ອຍອ້າຍທຸກຄົນເນາະ ທີ່ວ່າຊ່ວຍມາ. ດີໃຈແຮງພີ່ນ້ອງເອີຍ ທີ່ໄດ້ທີ່ນອນເນາະ ທັງຕຽງພີ່ນ້ອງເອີຍ. ກະແຕ່ນ້ອຍຈົນເຖົ້າບໍ່ເຄີຍໄດ້ພີ່ນ້ອງ ຖືວ່າຄັ້ງແລກໃນຊີວິດກໍວ່າແມ່ນເນາະ. ມາແລ້ວພີ່ນ້ອງເອີຍ ເພິ່ນມາສົ່ງແລ້ວບາດນີ້. ແດດຄັກເນາະ. ເບິ່ງເດີບາດນີ້ ມາແລ້ວ ປາດເຕີບາດນີ້. ຮ້ອນອ້າວອີ່ຫຼີເນາະ. ເບິ່ງ ເບິ່ງ ປິ່ນໄປທາງປ່ອງຢ້ຽມພຸ້ນລະ ຄື ນັ້ນຄືບໍ່ໄປງັບປ່ອງຢ້ຽມ. ເຄີຍມາສົ່ງຢູ່ບໍ່ ຢູ່ບ້ານໂຄກ? ມາສົ່ງເລື້ອຍຢູ່ບໍ່? ນັ້ນແຫຼະ ໂອ້ ເດັກ ເອົາຂຶ້ນແຕ່ທາງເທິງຫັ້ນລະ ນີ້. ຕົວນີ້ລາຄາມັນກະຊິແພງກວ່າຕົວນັ້ນ ມັນກະເລີຍອັນ ໂອ້ ເທີ ນີ້ ໃສ່ເບິ່ງດູ ແກະໄດ້ບໍ່? ຍັງບໍ່ລົງບໍ່? ລົງໄດ້ບໍ່? ຈະໄດ້ວ່າວັນນອນບໍ່ກຶບລົງ. ແຈບຄັກ. ຮຽບຮ້ອຍ ມາເບິ່ງພີ້ ເພິ່ນເອົາມາສົ່ງແລ້ວພີ່ນ້ອງເອີຍນີ້. ໂອ້ ພໍດີເດ້ ເປັນຊັ້ນພີ່ນ້ອງເນາະ. ເປັນຫຍັງ ເອີ ແທ້ ອັນນີ້ເປັນຫຍັງ ອັນນີ້ກໍແທ້ ເຜັດແລ້ວ ກິນໃສ່ເຜັດຫຼາຍ. ເພິ່ນກິນເຝີ. ໂອ້ ທີ່ນອນນີ້ອັນໃດກໍຖືກກັນບໍ່ໂຕນີ້? ເພາະວ່າຢູ່ຮ້ານເພິ່ນລະບໍ່ມັກສີມັນ ເພິ່ນມີແຕ່ສີຂາວ ເອີຍ ມີແຕ່ສີອີ່ຫຍັງບຸ. ໄດ້ຢູ່. ເອີ ນີ້ເດ້ ມາແລ້ວບາດນີ້ ໄປສັ່ງເພິ່ນແຕ່ເຊົ້າພຸ້ນແຫຼະພີ່ນ້ອງ. ໂຕມັນສີອ່ອນໆກໍໄວ້ທາງອັນນັ້ນ. ໂຕນີ້ຄືສີອ່ອນໆບໍ່ ຫຼືໄວ້ທາງຕີນມັນກໍໄດ້ ໂຕໃດມັນສີແໜ້ນ ເຮົາໄວ້ຕົງກາງເອົາ. ຕາແໜ້ນຕານຳຢູ່ບໍ່? ຕອນນີ້ກໍຖືວ່າມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ຂອບໃຈທັງເອື້ອຍເພິ່ນຫຼາຍໆເນາະ ທີ່ເຮັດໃຫ້ເຮົາ. ເອີ ແຈກປັນຫຍັງບາດນີ້. ບໍ່ໄດ້ເດີ່ງດ່າງບໍ່? ລອງໃສ່ເບິ່ງດູ ໃຫ້ລາວໃສ່ ບໍ່ແກະອອກກ່ອນບໍ່? ນະ ແກະອອກກ່ອນນະ ມັນຈັ່ງອັນນັ້ນ ແກະທາງ ດຽວຊິແກະແຕ່ທາງເທິງມັນນີ້ແຫຼະ. ໂອເຄ ໂອເຄ ເອົາ ໃຫ້ເພິ່ນໃສ່ໃຫ້ເລີຍພີ່ນ້ອງ ນຳກັນ. ມີແຕ່ຂີ້ຝຸ່ນແກ່ມາທາງ ຖືກກັນເບິດບໍ່? ເອີ ເຕີ ກຶບຄັກປານຫຍັງບາດນີ້. ເອີ ເອົາ ຂອບໃຈ ຂອບໃຈ. ຮຽບຮ້ອຍພີ່ນ້ອງ ຊື້ນຳເພິ່ນນີ້ ຊື້ແຕ່ຕຽງ ດຽວຊິໄປຈ່າຍເງິນເພິ່ນກ່ອນ. ດຽວອອກໄປຈ່າຍເງິນເພິ່ນກ່ອນບາດນີ້. ໄປ ໄປ 6,000 ເນາະ 6,800. ຮັດຫົວມັນໄວ້ຄັກແນ່ພີ່ນ້ອງ. ຕຽມໄວ້ແລ້ວເນາະ ຕຽມໄວ້ເດ້. ເອີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫາປາຍມັນກ່ອນ ແບບບໍ່ໄດ້ໃຫ້ທອນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຂອບໃຈຫຼາຍໆເດີ. ເອີ ນັບເບິ່ງແດ່ ເພາະວ່າເມືອຮອດບໍ່ຄົບເດ້. ຄົບນະ. ໂອເຄ ຂອບໃຈເດີ. ໂດຍ ເດີ ຂອບໃຈ. ພີ່ ຍາຍຂ້ອຍລ້າງເຮັດ ມາຂຶ້ນມາເບິ່ງພີ້ກ່ອນ ມາເບິ່ງທີ່ນອນງາມເດີປ້າເອີຍ ບາດນີ້. ເບິ່ງ ເຂົ້າມາເບິ່ງກັນ ເຂົ້າມາເບິ່ງກັນ. ເອີ ກໍແຕ່ເກີດມາພີ່ນ້ອງເອີຍ ກໍແຕ່ເກີດລອດຕີນສິ້ນແມ່ມາ ບໍ່ເຄີຍໄດ້ນອນຕຽງ ແລ້ວກໍບໍ່ເຄີຍໄດ້ນອນທີ່ນອນໃຫຍ່ປານນີ້ຈັກເທື່ອ. ໂຄດພູມໃຈ ໂຄດດີໃຈ ດີໃຈແຮງອີ່ຫຼີເດ້ພີ່ນ້ອງ ແບບວ່າຄົນບໍ່ເຄີຍໄດ້ນະ ແບບຄົນຄົນໜຶ່ງທີ່ວ່າບໍ່ເຄີຍໄດ້ ຄົນອື່ນເພິ່ນອາດຊິເຄີຍໄດ້ ເພິ່ນອາດຊິເຄີຍຢູ່ເຄີຍນອນເນາະ ແຕ່ວ່າສຳລັບເຮົາ ຫຼືວ່າຄອບຄົວຂອງເຮົານີ້ ບໍ່ເຄີຍໄດ້ນອນຕຽງແບບນີ້ ກໍພູມໃຈທີ່ວ່າທາງເອື້ອຍເພິ່ນຊື້ໃຫ້. ເນຍ ແລ້ວຊິສີກອອກໂຕນີ້ ສະເພາະເນາະ ເລືອກບໍ່ລະ ສະເພາະທີ່ນອນນີ້ 4,500 ຕຽງນີ້ 6,800 ລວມໃສ່ກັນກະ 11,300 ບາດ ແມ່ນບໍ່ເນາະ? ອັນນີ້ກະເນາະ ຂອບໃຈ ຫຼືວ່າຂອບຄຸນທາງເອື້ອຍໃຈດີຫຼາຍໆເດີເນາະ ທີ່ວ່າ ຊື້ທີ່ຢູ່ທີ່ນອນ ຊ່ວຍນ້ອງທຸກຢ່າງເນາະ ຊ່ວຍເຮັດຫ້ອງຢູ່ຫ້ອງນອນສຳເລັດເສັດສິ້ນ. ທາງເອື້ອຍກໍຍັງຊື້ທີ່ຢູ່ທີ່ນອນໃຫ້ເນາະ. ຂອບໃຈເດີເອື້ອຍເດີ ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເດີເອື້ອຍເດີເນາະ ທີ່ວ່າເມດຕາສົງສານທາງຄອບຄົວຂອງເຮົາເນາະ ທີ່ວ່າຊ່ວຍເຫຼືອມາໂດຍຕະຫຼອດເນາະ. ກໍຂອບໃຈທັງເອື້ອຍນ້ອຍ ອ້າຍທີ ແລ້ວກໍອ້າຍຫງວນ ແລ້ວກໍເອື້ອຍອ້າຍທຸກຄົນເນາະ ຫຼືວ່າທາງແມ່ທີ່ວ່າຊ່ວຍເຫຼືອມາເນາະ ຂອບໃຈຫຼາຍໆເດີເນາະ. ດີໃຈເດ້ ດີໃຈແຮງອີ່ຫຼີພີ່ນ້ອງເອີຍ ພຸ້ນນະ. ປ້າ ເບິ່ງແດ່ ເພິ່ນຕິດອັນນີ້ອີກແລ້ວນີ້. ໂອ້ຍ ບໍ່ຟ້າວສີກອອກດອກ ຂີ້ເຫຍື້ອມັນຊິເກີ້ມຫາ. ຄັກອີ່ຫຼີ ງາມບໍ່? ງາມ ງາມ. ມາພີ້ ທາງນີ້ທາງຫ້ອງລູກຊາຍ ມື້ແລງນີ້ແຫຼະຊິນອນ ມື້ແລງນີ້ມື້ຈົບມື້ງາມເດ້ພີ່ນ້ອງ ຊິແຕ່ງຂັນ. ອັນນີ້ບ່ອນລູກຊາຍນີ້ ນີ້ ໃຫ້ລູກຊາຍນີ້ ໃຫ້ຫາເມຍໃຫ້ລູກຊາຍພ້ອມ. ອັນນີ້ກໍມາໄວ້ຫ້ອງແມ່ ເອື້ອຍເພິ່ນບອກໃຫ້ຊື້ແນວນີ້ເນາະ ແຕ່ວ່າມັນຊ່ວງນີ້ໜ້າຮ້ອນນະທຸກຄົນ ກໍເລີຍບໍ່ໄດ້ຊື້ຜ້າຫົ່ມ ຍັງບໍ່ທັນໄດ້ຊື້. ປອກໝອນນະມີແລ້ວເນາະ ແລ້ວຊິເອົາແນວປູມາປູເນາະ. ເອົາ ຂອບໃຈຫຼາຍໆເດີເອື້ອຍເດີ. ແມ່ພໍ່ຜູ້ໃຫຍ່ຊ່ອຍ ເອີ ມາແຕ່ໃສ? ສະບາຍດີ ປ້າໂຕ ມາແຕ່ໃສອັນນີ້? ຊື້ເຝີ ມີບັກໂມພ້ອມ. ເຝີກໍຕິດໜີ້ ຍັງບໍ່ມີເງິນ. ເອົ້າເຮີ້ຍ ຊ່າງວ່າແທ້ ຕິດໜີ້ ບໍ່ມີເງິນ ບໍ່ມີເງິນ ກວານກະບາກກະເບາະເດ້. ຕິດໜີ້ເພິ່ນເທົ່າໃດນະ? ອັນນີ້ນະ ເບິດ 30 ເບິດສາມ 35 ເບິດ 35. ແມ່ນ ຕິດໜີ້ຊ້ຳ ຕິດໜີ້ ແມ່ນຊະບໍ່? ແມ່ນ ຖາມເພິ່ນກ່ອນ. ວ້າ ຮ້ານເຝີໃກ້ໆນີ້ບໍ່? ແມ່ນ. ກໍຕິດໜີ້ກິນ ໝາກໂມໄດ້ຊະ ຕິດໜີ້ບໍ່ໝາກໂມນີ້? ເງິນ 10,000 ໜຶ່ງ. ເອີ ຈຸບແຕ່ໝາກໂມ ກະບາກກະເບາະເດ້. ຄືໄດ້ຍິນຂ່າວວ່າຜົວໄປຫາເງິນແລ້ວບໍ່? ໄປໄດ້ສີ່ຫ້າມື້ແລ້ວ. ເອີ ເພິ່ນໄປເຮັດງານຫຍັງ? ງານລ້ຽງງົວ. ໄປລ້ຽງງົວ. ເອີ ເພິ່ນໃຫ້ເດືອນເທົ່າໃດ? 3 ລ້ານ 5. 3 ລ້ານ 5. ແມ່ນ. ຢູ່ກິນນຳເພິ່ນບໍ່? ແມ່ນ. ເອີ ມັນຈຶ່ງຢູ່ໃກ້ເມຍເນາະ. ຢູ່ລາວເຮົານີ້ບໍ່? ເອີ ຢູ່ລາວເຮົາ. ເຮົາບໍ່ໄດ້ມານອນພຸ້ນ. ຢູ່ບ້ານໃດ? ໃກ້ບ້ານໜອງບັງ ເຮົາກໍໄປຖາມ. ໂອ້ ທາງລົງສະຫວັນນີ້. ແຕ່ວ່າມື້ໄປສົ່ງໂຕກໍໄດ້ໄປສົ່ງລາວບໍ່? ບໍ່ໄດ້ໄປຊ້ຳ. ລາວໄປຜູ້ດຽວບໍ່? ເຮືອນຕຸຊິດ. ໂອ້. ແມ່ນ. ເອີ ແລ້ວເພິ່ນກໍເລີຍໄດ້ໄປບັດນີ້. ດີແລ້ວ ດີແລ້ວ ຢູ່ຫັ້ນກໍ 3 ລ້ານ 5 ກໍລ້ຽງງົວລ້ຽງຄວາຍເນາະ ບໍ່ໄດ້ເຮັດນາລາວວ່າ. ອັນເຮົານະ ບໍ່ ອັນໄປລ້ຽງງົວຊື່ບໍ່? ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ ບໍ່ໄດ້ເຮັດໄຮ່. ເອີ ລ້ຽງໂລດ ຍາມນີ້ຫຍ້າບໍ່ອຶດ ປ່ອຍໄປຊື່ໆເນາະ. ປ່ອຍໄປ ງົວພັນສອງສາມໂຕແລ້ວວະ. ງົວພັນສອງສາມໂຕ ກັບແບ້. ເອີ ແບ້ພ້ອມເກືອປາ. ຕິດໜີ້ 35 ພັນ. ແມ່ນ. ເອົາ ຈະຊິໃຫ້ກ່ອນ ໂອ້ຍເນາະ ເອົາໄປຈ່າຍຊະເດີ ຊະເດີ ຊິຕົວະກັນໄດ໋. ບໍ່ຕົວະ. ເອົາ ເອົາໄປຈ່າຍຊະ. ຂອບໃຈເດີ ຂອບໃຈ. ຂອບໃຈເດີ. ຢູ່ດີມີແຮງ. ເອີ ມື້ນີ້ ບໍ່ມີເງິນ. ແມ່ນ. ເອີ. ຜູ້ໃຫຍ່ເພິ່ນ ອັນຕຸຊິດຢາຖ່າຍແລ້ວ ຜູ້ໃຫຍ່ເພິ່ນບໍ່ຊ່ອຍ ບໍ່ມີບາດ. ຕະກີ້ເພິ່ນຊ່ອຍເດ້ ພໍໄດ້ເພິ່ນຊ່ອຍແລ້ວ ຕະກີ້ອະ. ເພິ່ນຊ່ອຍມາຫຼາຍແລ້ວເດ້ ເອີ ເພິ່ນຊ່ອຍມາຫຼາຍແລ້ວ. ເອີ ເພິ່ນກໍເລີຍບໍ່ແມ່ນວ່າເພິ່ນບໍ່ຊ່ອຍ ເພິ່ນຊ່ວຍມາຫຼາຍແລ້ວ ເພິ່ນ ຊ່ວຍມາຫຼາຍແລ້ວ. ເພິ່ນກໍໄປຊ່ວຍຜູ້ໃໝ່ ບາດນີ້ຜູ້ໃຫຍ່ກໍໄດ້ ເອີ ເພິ່ນຊ່ວຍມາຫຼາຍເດ້ ທຸກສິ່ງທຸກຢ່າງເດ້ ເອີ ພະຍາດພະເຍົາກໍຈົນເຊົາເດ້ ຜູ້ໃຫຍ່ເພິ່ນຊ່ວຍມາກໍໄດ້ ກໍຍັງດີແລ້ວທີ່ວ່າພະຍາດໂຕດີປົກກະຕິ. ແຕ່ກີ້ເດ້ ໃຜວ່າໂຕຊິເປັນແນວນີ້ ຈື່ຢູ່ບໍ່ ແຕ່ກີ້ຫາ? ເອີ ດຽວນີ້ບໍ່ໄດ້ເປັນລະບາດດຽວນີ້. ບໍ່ໄດ້ເປັນ. ນີ້ເພິ່ນກໍຊ່ວຍມາຊ່ຳນັ້ນແລ້ວ. ເອົາໄປຈ່າຍ ເອົາໄປຈ່າຍຮ້ານເພິ່ນເດີ. ໄປ ຍ່າງໄປຈ່າຍໄປ ໄປ ຈັ່ງໃດຊິວ່າໄປ ມາ ຊິພາລາວໄປຈ່າຍກ່ອນ ເອົາເງິນໃຫ້ລາວ. ໂອ້ຍ ລາວວ່າບໍ່ມີເງິນ ລາວໄປຈ່າຍໃຫ້ລາວກ່ອນ ກະບ່າວລາວນະ. ເອີ ຫັ້ນເດ ເອີ ຮ້ານນີ້ບໍ່? ໂອ້ ບໍ່ມີເງິນລາວໃຫ້ຕິດໜີ້ເນາະ. ຄັກແທ້ນີ້ ຢາກຕິ? ຢາກເດ້. ຄັນບໍ່ກິນພັດຢາກບໍ່? ແມ່ນ. ໂອ້ຍ ເອົ້າ ບໍ່ກິນພັດຢາກລາວວ່າ. ໃສແມ່ຄ້າອັນນັ້ນ? ຊາວມະນາວຕິດໜີ້ບໍ່? ລາວແວ່ເຂົ້າໄປຫັ້ນເລີຍມາຈ່າຍໃຫ້ລາວ. ໂອ້. ໂອ້ ຈ່າຍໄປນີ້ແລ້ວ ທັງເທື່ອມີໂຊກມີລາບນຳລາວເນາະ. ລາວວ່າຢາກກິນເຝີກະຕິດ ເອົ້າ ລະເລີຍວ່າ ເອົາ ຊິຈ່າຍໃຫ້ ຊັ້ນວ່າ. ເຮັດໄດ້ອາລົມບໍ່ດີ ບໍ່ຖືກເລກ. ເອົາເລກຫຍັງອອກມື້ນີ້? ເລກປາແກງເຈົ້າຜ່ານວັນ. ໂອ້ຍ ຖືກແລ້ວພໍ່ເຖົ້ານະເນາະ. ແມ່ເຖົ້າໃຫ້ຊື້ 2000. ເອີ ເຮົາລະບໍ່ເອົາ ຊື້ຢູ່ແບບໃດ. ເອົາ ເຮົາລະຜັນເອົາ ແມ່ລາວໂລດເອົາເນາະ ຈີນເຊົ້ານີ້ເນາະ. ວ່າເລກສະບູນອອກແລ້ວ. ເອີ ຜັນແມ່ນອີ່ຫຼີອັນນີ້. 70. 70 770 ໃຈ ຂອບໃຈ. ເອີ ແມ່ ເຈັບນະ ໄປເຮັດຕົ້ມຍຳ ບາດນີ້. ໂອ້ຍ ແມ່ຄ້າອັນໃຈບໍ່ດີແລ້ວວັນນີ້. ໃຈບໍ່ດີ. ເອົາຖ້ວຍມາ ເອົານ້ຳໃສ່ແຈ່ວ. ຕົ້ມຍຳລະບາດນີ້ ບໍ່ຕ້ອງເຮັດຕົ້ມຍຳ ຕົ້ມຍຳບາດນີ້. ເອົາ ຊິໄປເມືອກິນ ຈັ່ງໃດມັນຊິອືດເດີ. ເອີ ເອີ ໄປ ເອີ ສະບາຍດີ. ໂອ້ຍ ໃຫ້ນົມໜຶ່ງບໍ່? ເອີ ໃຫ້ຊາບັກນາວກ່ອນ. ໂອ້ຍ ເລກກໍບໍ່ຖືກພີ່ນ້ອງເອີຍ. ຝັນຄັກແນ່ເດ້. ຝັນຢູ່ແຕ່ບໍ່ຊື້ ອອກເລກທີ່ຕົວເອງຝັນ. ຕອນເລກຍັງບໍ່ທັນອອກກະນັ້ນຢູ່ຕິ ບັດພໍເລກອອກແລ້ວ ອາລົມເສຍເບິດເທົ່າໃດເດ້ ອາລົມເສຍນະ ເບິດຈັກພັນ. ຮະ? ມັນຫຼາຍບໍ່ຫຼາຍ ມັນກະຈະງ່າຍເດ້ ຍາມໃດກໍ ເບິດຫຼາຍ. ເບິດຈັກພັນນະ? 70 ກວ່ານີ້ແຫຼະ. 70 ກວ່າ ກຳໄລເຜີເບິດ. ເປັນສາມຈອກບໍ່? ເອີ ສາມຈອກ. ໂອ້ຍ ນຳລາວບໍ່ນຳແລ້ວບາດນີ້ ໃຈບໍ່ດີເລີຍ. ວ່າຊິຊື້ຕໍ່ຢູ່ລາວກະ ໂອ້ຍ ຊື້ໂລດ ຢ່າໄປຍອມແພ້ນະ. ຊື້ນ້ຳກິນກ່ອນ ຊິຮ້ອນ. ເອົາຊານົມໃຫ້ກ່ອນນະ ແຮງຢາກກິນນ້ຳນີ້. ຊານົມບໍ່ເອົາເລີຍນີ້. ອັນນັ້ນນະ ຊາອັນນີ້ນະ ເລກບໍ່ຖືກເວົ້າ. ເອົາ ເພິ່ນວ່າຫຍັງ ຕອນເຊົ້ານີ້ວຸ່ນວາຍ ວ່າຕົກສາຍນະ ຕື່ນເຕັ້ນນະ ພໍຕົກເຢັນນີ້ນັ່ງເສົ້າແລ້ວ ບັດນີ້ຍ້ອນຫຍັງ? ຍ້ອນບໍ່ຖືກເລກ. ຕອນເຊົ້ານີ້ສຽງຍົວຍົວແລ້ວ ແບບວຸ່ນວາຍເດ້ ຫາໝ່ອງຊື້ເດ້. ບໍ່ຕົກຕອນເຊົ້າເດ້ ຕອນສາຍໆກໍຕື່ນເຕັ້ນແດ່ ເພິ່ນລໍລຸ້ນແດ່. ລໍຖ້າລຸ້ນກັນຕິບໍ່? ບັດພໍຕົກເຢັນນັ້ນ ເອີຍ ຢາກປົ່ນແລ້ວ ບັດນີ້ຢາກປົ່ນເຈ້ຍ. ແຈ່ວແລ້ວຕິ ເຮັດທຳມັນຍຳ ເຮັດແຈ່ວ ຫັ້ນ ໂອ້ຍ ແມ່ນຫຍັງເນາະແມ່ຄ້ານີ້ ໂອ້ຍ ຕາຍ ໂອ້ຍ ຕາຍ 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 ບໍ່ໄດ້ ບໍ່ໄດ້ແນວນີ້ ຕາຍໂລດບາດນີ້ ໂອ້ຍ ໃຈມັນຢູ່ນຳເລກພຸ້ນບາດນີ້. ໂພດ ໂພດ ເວົ້ານີ້ບໍ່ຖືກເລກ ຖອກຮອດນ້ຳກ້ອນ ແຮງຫຼຸບຫຼາຍແນວ ມັນສັ່ນເນາະ. ໂອ້ຍ ເລກບໍ່ຖືກ ບໍ່ແນງນ້ຳຂວ້ຳ ໂອ້ຍ ບໍ່ໄດ້ ບໍ່ໄດ້. ຂາຍດິບຂາຍດີ ເທນ້ຳເທທ່າແລ້ວບາດນີ້. ໂພດໂພດອກເນາະ ມາ ຊິໃຊ້ເອງດອກ. ເຫັນມືສັ່ນບໍ່ໄດ້ກິນນະຕິ. ເອີ ຍັງບໍ່ໄດ້ກິນນະ ບໍ່ໃຊ້ຢາຜານີ້ກໍໄດ້. ເອີ ຄັກແລ້ວບາດນີ້. ໂຕນີ້ສີນ້ຳຫຍັງໂຕນະ ຊານົມ. ມັນແບບດຽວກັນນີ້ແຫຼະ ຊາມະນາວນີ້ ມະນາວເນາະ ມັນສົດຊື່ນ ຈອກ 10 ພັນ ພີ່ນ້ອງເອີຍ. ໂອ້ຍ ຊື້ນ້ຳກິນກໍຍັງຂີ້ໄຄກວ່າຊື້ເລກຢູ່ດອກເນາະ. ອໍ ບັດຄູ່ມື້ເດ້ເຮົານະ ກໍຊິວ່ານະ. ໃຊ້ບາດນີ້ ໂອ້ຍ ຊື້ເລກເບິດ ເງິນບໍ່ຈຸບບາດນີ້. ໃຊ້ເຮີ້ຍ ເງິນບໍ່ຈຸບອີ່ຫຼີໃບເອີຍ. ຕິດໄວ້. ຈຸບຢູ່ ໃຫ້ຊາວມະນາວໄດ້ກິນນີ້ກໍຊິບໍ່ຈຸບ. ຊາວມະນາວວ່າ ໂອ້ຍ ລາວວ່າກິນເຜີໂລດ ລາວແວ່ເຂົ້າໄປໂລດ ຢາກຈ່າຍເງິນເພິ່ນບໍ່ມີ ລາວວ່າ ກໍເລີຍຈ່າຍໃຫ້ລາວ ຈ່າຍຕົນລາວ ຜົວລາວຍັງໄປທຳງານຢູ່ ລາວວ່າ. ໄປອີກແລ້ວ. ເອົາ ມາໃຫ້ປ້າກ່ອນ ປ້າລ້າງເຫັດເຜາະ. ເຫັດເຜາະບໍ່? ຊື້ເຫັດເຜາະ ບັດຂອງເຂົາບັດບໍ່ໄດ້ລ້າງບາດນີ້. ພໍຂາຍບໍ່? ຊື້ມານັ້ນລ້າງງາມຊ້ຳ. ບ້ານເຮົາບໍ່ ເຊໂນ? ເຊໂນພຸ້ນແຫຼະ ໂລໜຶ່ງແສນໜຶ່ງ ທັງຂີ້ດິນພ້ອມ. ນັກຂີ້ດິນ 6000 36 36 38 40. ຄົນຖືກຫຼາຍບໍ່? ຫຼາຍຢູ່. ຄົນຖືກເລກຫຼາຍເນາະ. ບໍ່ຖືກຈັກບາດບໍ່? ອ້າວ ຈົກອອກມາບໍ່ໄດ້ເບິດ ບໍ່ເອົາໄປປົ່ນເດ້ບັດນີ້. ຫ້າຫົກໃບພຸ້ນ. ເອີຍ ໃບລະ 3000. ມື້ແລງ ມື້ແລງ ມື້ແລງ. ອັນຜົວອີເດືອນເດ້. ບໍ່ຖືກບໍ່? 070 ບໍ່ 50. 070. ມັນອອກ 770. ໂອ້ຍ ເຈັບຕັບໄປບັກໃຫຍ່ເລີຍເນາະ. ແຕ່ເສຍດາຍແທ້. ສອງໂຕຖືກຢູ່ບໍ່ນະ? 36 64 ໄປ ເມືອກ່ອນບາດນີ້. ອ່ະ ພີ່ນ້ອງເອີຍ ມື້ນີ້ກະເພິ່ນມາສົ່ງທີ່ຢູ່ທີ່ນອນໃຫ້. ອາກາດຮ້ອນແຮງໆ ພີ່ນ້ອງ. ໃສໄດ້ປ້າເຮົາໄປ ໃສໄດ້ເມືອແລ້ວບໍ່ຈັກ. ໃສຜູ້ຕິດປະຕູນະ ເມືອເດ້. ຮະ? ໄປທາງໃດແລະ? ນີ້ ໃສ່ເບິ່ງດູ ຮຽບຮ້ອຍແລ້ວ ໃສ່ ຫຍັບເຂົ້າ ໃສ່ ອຶບ ຕຶບ ອໍ ໃສ່ເບິ່ງ ເບິ່ງເດີ ເບິ່ງ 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 ນີ້ ນີ້ ເບິ່ງນີ້ໜ້ອຍໜຶ່ງດອນ ນີ້ ເບິ່ງຊິຂີດໃຫ້ເບິ່ງ ເອົາຊັ້ນ ຈັ່ງໃດກະຄລິບນີ້ກະປະມານນີ້ເດີພີ່ນ້ອງເດີ ໄດ້ທີ່ນອນງາມແລ້ວບາດນີ້ພຸ້ນນະ ມາແກະທາງເທິງອອກໃຫ້ແມ່ແດ່ເດີນ້ອຍເດີ ມາແກະເຈ້ຍອອກໃຫ້ແມ່ແດ່ທາງເທິງນີ້ ບາດແລງນີ້ແມ່ກໍຊິນອນເບິ່ງໄດ໋ ບາດແລງນີ້ ນີ້ ງາມ ຄັກໆໆ ເຮີ້ຍ ພຸ້ນນະ ຍັງໄງ ດີໃຈອີ່ຫຼີບາດນີ້ ງາມແລ້ວ ຄັກອີ່ຫຼີ ເອິງເຕິງບາດນີ້ ໂອ້ ຄັກປານຫຍັງ ເອົ້າ ພີ່ນ້ອງເອີຍເນາະ ດຽວຄລິບເນາະ ພໍ້ກັນຄລິບໜ້າພຸ້ນແຫຼະ ສຳລັບຄລິບນີ້ກໍສຳບາຍດີເດີ ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ ຂອບຄຸນຫຼາຍໆເດີ ຂອບຄຸນເອື້ອຍອ້າຍທຸກຄົນທີ່ຊ່ວຍເຫຼືອມາໂດຍຕະຫຼອດ ແລ້ວກໍຄອຍໃຫ້ກຳລັງໃຈນ້ອງເນາະ ຂອບໃຈຫຼາຍໆ ຄລິບນີ້ໄປກ່ອນພີ່ນ້ອງ ສຳບາຍດີ.